ໂລກອອທິສຕິກ ຫຼື ອອທິຊຶມ ພາສາລາວເຮົາເອີ້ນວ່າໂລກອອທິສຕິກ, ແຕ່ວ່າສຳລັບພາສາອັງກິດ ເຂົາເຈົ້າເອີ້ນວ່າໂລກອອທິຊຶມ ແລະ ຄົນອອທິສຕິກ. ເຮົາຕ້ອງຮູ້ສິ່ງນີ້ໄວ້ສຳລັບຕອນລົມນຳຄົນຕ່າງປະເທດ ຫຼື ຕອນຄົ້ນຄວ້າຂໍ້ມູນ. ຕົວຢ່າງ, ຕອນເຂົ້າອ່ານເບິ່ງເວັບໄຊຂອງໂຮງໝໍບຳລຸງລາດ, ເພິ່ນເອີ້ນວ່າໂລກອອທິຊຶມ. ເພື່ອຮັບຜົນການບົ່ງມະຕິວ່າເປັນໂລກອອທິຊຶມ, ທ່ານໝໍໄດ້ໃຊ້ປຶ້ມໜຶ່ງໃນສອງຫົວນີ້. ໜຶ່ງ Diagnostic and Statistical Manual of Mental Health Disorders ຫຼືວ່າ DSM. ນະປັດຈຸບັນນີ້ແມ່ນໄດ້ໃຊ້ເຫຼັ້ມທີ 5, ເຫຼັ້ມທີ 6 ມີແຜນຈະໄດ້ຖືກນຳໃຊ້ໃນປີນີ້. ປຶ້ມນີ້ແມ່ນຂຽນໂດຍສະມາຄົມຈິດຕະສາດອາເມລິກາ ເພື່ອຮວບຮວມເງື່ອນໄຂໃນການບົ່ງມະຕິໂລກຕ່າງໆທາງດ້ານຈິດຕະວິທະຍາ. ປຶ້ມຫົວທີສອງແມ່ນ International Classifications of Diseases ປັດຈຸບັນນີ້ແມ່ນເຫຼັ້ມທີ 11 ເຂົາເຈົ້າກໍເລີຍເອີ້ນວ່າ ICD-11 ແມ່ນປຶ້ມທີ່ຂຽນໂດຍ WHO ອົງການອະນາໄມໂລກ. ເງື່ອນໄຂຫຼັກໃນການບົ່ງມະຕິໂລກອອທິຊຶມຈາກປຶ້ມທັງສອງເຫຼັ້ມ, ຄວາມບົກຜ່ອງຢ່າງຕໍ່ເນື່ອງໃນການສື່ສານ ແລະ ການພົວພັນກັບສັງຄົມ, ພຶດຕິກຳ ແລະ ຄວາມສົນໃຈໃນກິດຈະກຳທີ່ຊ້ຳຊ້ອນ ແລະ ຈຳກັດ. ອາການຕ່າງໆໄດ້ສ້າງຄວາມບົກຜ່ອງໃນຫຼາຍດ້ານ ເຊັ່ນ ຊີວິດສ່ວນຕົວ, ການພົວພັນກັບສັງຄົມ, ອາຊີບ ແລະ ການຮຽນ. ອາການຕ່າງໆນີ້ມັກເລີ່ມສະແດງອອກໃນໄວອາຍຸລະຫວ່າງ 1 ຫາ 6 ປີ. ທ່ານຮູ້ບໍ່ວ່າໂຮງຮຽນສາມາດຊ່ວຍໃນການບົ່ງມະຕິໄດ້ ໂດຍການປະກອບຂໍ້ມູນໃນແບບຟອມຕ່າງໆ ເພື່ອຊ່ວຍທ່ານໝໍໃຫ້ເຂົ້າໃຈພຶດຕິກຳ ແລະ ເຫັນພາບລວມຂອງນັກຮຽນໃນຫຼາຍໆສະພາບແວດລ້ອມທີ່ແຕກຕ່າງກັນ. ຄຳຖາມຂອງມື້ນີ້ແມ່ນ ທຸກຄົນໄດ້ມີປະສົບການແນວໃດແດ່ ໃນການຮັບຜົນການບົ່ງມະຕິວ່າໂຕເອງ ຫຼືວ່າລູກເປັນໂລກອອທິຊຶມ?